ຕອນນີ້ທີມງານກໍໄດ້ບຸກມາທີ່ຂອບເຂດທີ່ຈະພັດທະນາປູກໝາກກ້ຽງ ໝາກມ່ວງເນາະ ພັນພິເສດ ເພື່ອສົ່ງອອກໄປຈີນກັບຍີ່ປຸ່ນເນາະ. ວິຊາການໃຫຍ່ ເພິ່ນວ່າດິນນີ້ງາມຫຼາຍເນາະ ລົງໄປ 2-3 ແມັດຍັງມີແຕ່ດິນທີ່ເປັນເໝາະແກ່ການປູກຝັງ. ຕອນນີ້ເຮົາກໍມາບຸກຈາກຕົວຈິງເນາະ ຫົວໜ້າຫວນຈົງນີ້ຫົວໜ້າໃຫຍ່ ວ່າຊັ້ນຊະ ພາວິຊາການໃຫຍ່ມາ. ດຽວນີ້ກໍແມ່ນທີມເນາະ ເຮົາກໍມາຢູ່ເມືອງສັງທອງ ບ້ານວັງມ້າ ຂອບເຂດ 1,000 ກວ່າເຮັກຕາເນາະ ທີ່ເຮົາໄດ້ຊື້ສຳປະທານຕື່ມອີກ. ເປົ້າໝາຍຈະປູກຢູ່ລຽບທາງພູ ເພື່ອວ່າໃຫ້ມັນສວຍງາມເນາະ. ຖືວ່າມາເບິ່ງພື້ນທີ່ຕົວຈິງ ນີ້ ສວຍງາມອີ່ຫຼີ ເຫັນໝົດເລີຍແຖວນີ້. ສາມາດປູກໝາກມ່ວງ ປູກບັນດາໝາກໄມ້ກິນໝາກທີ່ເປັນສົ່ງອອກກັບກຸ່ມຕະຫຼາດໄດ້ທຸກແບບເນາະ. ດິນນີ້ຖືວ່າສຸດຍອດລະ ຂອບເຂດບ້ານວັງມ້າແຫ່ງນີ້ເນາະ. ເພິ່ນກຳລັງປຶກສາຫາລືກັນ ວິຊາການໃຫຍ່ເນາະ ປະສົບການ 50 ປີວ່າຊັ້ນ ຕອນນີ້ 70 ກວ່າປີ. ດີບໍ່? ດີຫຼາຍບໍ່? ດີ ຈັ່ງຊີ້ ປູກເລີຍ ປູກຍົກໂປ້ແຫຼະ ດີ ດີ ເຮືອນຫາວເນາະ ເຮືອນຫາວ. ປູກງາມ. ງາມລະເນາະ ຖືວ່າເພິ່ນເບິ່ງຈາກເນື້ອທີ່ພື້ນທີ່ຕົວຈິງ ດິນນີ້ເໝາະສົມອີ່ຫຼີ ແລະ ເປັນດິນທີ່ມີຄຸນນະພາບເນາະ ສຳລັບນີ້ ເພາະວ່າເຮົາຈະເຮັດເປັນບ່ອນປູກ. ນັ້ນຄືແລວທາງທີ່ເຮົາຕັດມາເນາະ ຕັດມາເຮົາຊິຜ່ານແລ້ວ ເຮົາຈະໄມ່ເຫັນສວນຢູ່ແຖວນີ້. ສວນຢູ່ແຖວນີ້ ປະຊາຊົນບ້ານວັງມ້າກັບປະຊາຊົນບ້ານຊໍ້ ບ້ານວັງມ້າ ຈະມີວຽກເຮັດງານທຳຕອນນີ້ແຫຼະເນາະ. ໂອເຄ ຂໍຈົບຄລິບພຽງເທົ່ານີ້ເນາະ ຊິໄດ້ປຶກສາຫາລືກັບທີມງານກ່ອນ.